ນ້ອງສະຫວັດດີ ຂໍໃຫ້ກຸ້ມໄປດ້ວຍໂພຄະສົມບັດ ຄຳຈະເລີນໄວຂຶ້ນມາໄດ້ສະເຫວີຍລາຊະສົມບັດແທນພະບິດາ ຈຶ່ງຊົງພະນາມວ່າ ສົມເດັດພະຍາປະເສນາທິໂກສົນ ໃນກັນລະບັດນີ້ແລ. ໃນເມື່ອຈົບພະສັດທຳມະເທດສະໜາພະພຸດທະເຈົ້າແລ້ວ ກໍທູນລາເມືອສູ່ເຮືອນແຫ່ງຕົນ ຄັ້ນສິ້ນພະຊົນມາຍຸໄດ້ໄປບັງເກີດໃນຊັ້ນຕຸສິດ ສະເຫວີຍສົມບັດທີ່ມີປາສາດທອງໄດ້ 20 ໂຍດ ມີນຳພະເທວະປະສົມກັນຍາ ປະມານ 30,000 ເປັນບໍລິວານແວດລ້ອມໄປດ້ວຍລັດສະໝີຮຸ່ງເຮືອງວິຈິດບັນພົດໂອພາດ ບໍລິສຸດສະອາດ ສະເຫວີຍທິບພະສົມບັດຢູ່ໃນວິມານຫຼັງນີ້ແລ. ທ່ານສັດປຸລຸສະເຈົ້າ